ເຫັນບໍ່? ເຫັນບໍ່ໃນກ້ອງບໍ່? ບໍ່ເຫັນດອກ ໄກ. ຕົວແລ້ວໄປພີ່ນ້ອງ ແລ້ວໂຕ້ລົມ. ດີໄໝ ສຽງດັງບໍ່? ເອີ ມັນດັງ ລົມເປົ່າແຮງ ລົມເປົ່າແຮງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ເຄົາລົບທີ່ຢູ່ປະເທດໄທ. ໂຢ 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 ໃຈເຢັນໆ. ໂອ້ຍ ລົມນີ້ນະ. ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ລົມກະແຮງ ໂອ້ຍ. ມື້ນີ້ບ່າວນົງມາເຮືອນບ່າວສວນ ພໍ່ແມ່ພີ່ນ້ອງ. ເພິ່ນກຳລັງເລື່ອຍໄມ້ເລື່ອຍຕອກເຮັດຄົວຢູ່. ກະມີແມ່ໆເພິ່ນມາ ໃຫ້ມາຖ່າຍບ່າວສວນແດ່ ບໍ່ໄດ້ມາຖ່າຍຫຼາຍມື້ແລ້ວນະ. ບ່າວນົງກະຄາວຽກ ພໍ່ແມ່ພີ່ນ້ອງ ບໍ່ໄດ້ມາຊ່ອຍບ່າວສວນນະ. ບ່າວນົງກະເລີ່ມຊິເຮັດຫ້ອງນ້ຳແລ້ວບາດນີ້ ຢ້ານບໍ່ໄດ້ໄປໃສ ພໍ່ແມ່ພີ່ນ້ອງ. ຄັນມີເວລາກະຊິໄປແຕ່ຊ່ວງເຊົ້າກັບຊ່ວງຄ່ຳໆ ພໍ່ແມ່ພີ່ນ້ອງນະ. ຕອນກາງເວັນນີ້ຢ້ານໄດ້ເຮັດຫ້ອງນ້ຳນັ້ນແຫຼະ ພໍ່ແມ່ພີ່ນ້ອງນະ. ໄປເບິ່ງບ່າວສວນເພິ່ນກຳລັງເຮັດຫຍັງຢູ່ນໍເນາະ. ໂອ້ຍ ນີ້ເບິ່ງອັນນີ້ ພໍ່ແມ່ພີ່ນ້ອງ. ໂອ້ຍ ບັນຍາກາດ ລົມກະແຮງນີ້ ລົມແຮງເກີນ ພໍ່ແມ່ພີ່ນ້ອງ. ລົມເດືອນນີ້ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຍາວ. ຍາວອີ່ຫຼີອັນນີ້. ໂອ້ຍ ລົມແຮງ ເຮັດຫຍັງກະຍາກ. ຈັກແຮງບໍ່ແຮງລະ ຈົນຊິພັດໂທລະສັບບ່າວນົງຕົກ. ສະບາຍດີອ້າຍ. ສະບາຍດີ ສະບາຍດີ. ມື້ນີ້ກະໄດ້ໃຊ້ໄມ້ເສັ້ນ. ໂອ້ ຊິໃຊ້ໄມ້ເສັ້ນເຮັດຄົວນີ້ບໍ່? ໂດຍ. ແອ້ມໄວ້. ອັນນີ້ກະໄປຊື້ຢາໃຫ້ລູກ. ໂອ້ ເຫັນບ່າວແສນວ່າຢູ່ ບໍ່ເຫັນບ່າວສວນ. ຂ້ອຍເຫັນຢູ່ລາວ. ເອີ ເອົາໄປ ລົດເພິ່ນຊິເອົາໄປ ເຮົາກໍໄປຢືມລົດເພິ່ນ. ໂອ້ ຜູ້ໃດເປັນໄຂ້ເປັນເບິດບໍ່? ອີພອນ ອີພອນ ອີຮອນ. ອໍ ສອງຄົນ. ອີພອນກໍບໍ່ໄດ້ໄປໂຮງຮຽນແມ່ນລົດ ລົດທີ່ເພຄືວ່າ ລົດເພ ຊ້ອມດີແລ້ວ. ໂອ້ ຊ້ອມດີແລ້ວ. ບັກກິນກະບໍ່ສະບາຍປານໃດ. ພໍດີຫວັດແບບຢູ່ບໍ່ມ່ວນ. ເອີ ພໍດີບໍ່ໄດ້ເຂົ້າມື້ນີ້. ມັນເປັນຍ້ອນລົມເນາະ. ໂດຍ ອາກາດປ່ຽນເດັກນ້ອຍ ຂະໜາດນະ. ເອີ ເດັກນ້ອຍກໍເປັນໄຂ້ເປັນໄອໄປພີ່ນ້ອງ ບໍ່ວ່າແຕ່ເດັກນ້ອຍ ແລະ ຜູ້ຫຼັກຜູ້ໃຫຍ່ກໍເລີ່ມເປັນຫວັດເປັນໄອແລ້ວເນາະ. ໂດຍ ເຈັບຄອກເຈັບຄໍບາງຄົນກໍ ເລີຍບໍ່ໄດ້ຢູ່ ເພິ່ນມາວານ. ໂອ້ ໄດ້ຢູ່ໄດ້ເຮັດອັນນີ້ແຫຼະ. ໂດຍ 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 ມັນບາງເທື່ອບ່າວນົງວ່າງກໍຊິມາຫາຢູ່. ບໍ່ສະບາຍປານໃດ ເປັນຫວັດໆ. ຊ່ວງນີ້ຂ້ອຍກໍບໍ່ວ່າງ ຕ່າງຄົນຕ່າງບໍ່ໄດ້ມາຫາກັນເນາະ. ເຮົາບໍ່ໄດ້ພໍ້ກັນຈັກມື້ເລີຍ ເຈົ້າຄິດວ່າ ສອງສາມມື້ ແມ່ນບໍ່? ຂ້ອຍວ່າເປັນທິດພຸ້ນໃດ ຕັ້ງແຕ່ແລ້ວຫ້ອງນ້ຳພຸ້ນ ຂ້ອຍກໍບໍ່ໄດ້ມາເລີຍ. ເອີ ແຖມ 110 120 ກໍແບ່ງກັນ 60 60 ເຄິ່ງໜຶ່ງ ນີ້ເນາະ. 60 ກາງບໍ່? ເອີ ຕໍ່ໄປພີ່ນ້ອງ ເພິ່ນຊິເຮັດຄົວບັກໃຫຍ່ໜຶ່ງ. ໂອ້ຍ ທາງໜ້ານີ້ ຄວາມກວ້າງນີ້ຄືຊິ 2 ແມັດ ຄວາມຍາວນີ້ເທົ່າໃດ? 3 ແມັດເດ້ນີ້ນະ ຕາມເບິ່ງຍາວນີ້ພີ່ນ້ອງ. ຍາວຈັ່ງ ຊີ້ 3 ແມັດ ຄວາມຍາວ 3 ແມັດ ກວ້າງອອກພຸ້ນ. ສັງກະສີຍັງບໍ່ພໍຈັກແຜ່ນບໍ່ນຸ່ງ ແຕ່ວ່າ ໂອ້ ຄັນແຜ່ນຍາວນີ້ສອງເນາະ ສາມແຜ່ນ. ອັນນີ້ແຜ່ນຈັກຟຸດ 4 ຟຸດບໍ່ນີ້? 5 ຟຸດ 5 ຟຸດ 5 ຟຸດ ໃສ່ເທື່ອລະສາມແຜ່ນໄປພີ່ນ້ອງ ກໍຊິປະມານ ປະມານສາມແຜ່ນຍາວເນາະ ສາມແຜ່ນຍາວ. ຕິດຕໍ່ ລົມໂພດລົມວ່າ ລົມແທ້ໆ ລົມເອົາວ່າ ລົມແຕກຈ້ະ ລົມ ປາດໂທ້ ມາວັດ ນີ້ພີ່ນ້ອງ ເພິ່ນກຳລັງເຮັດກຳລັງສ້າງ. ອັນລືມຖາມວ່າ ທີ່ນອນອີ່ຫຍັງກໍ ທີ່ແມ່ເພິ່ນຊື້ໃຫ້ ແມ່ເພັດເພິ່ນຊື້ໃຫ້ ທີ່ນອນໂຕໃດ? ທີ່ນອນຊຸມນັ້ນ ຢາງປູ ສາດຢາງ ສາດນ້ຳມັນນະບໍ່? ບໍ່ໄດ້ ເພິ່ນວ່າເສື່ອ ມັນເປັນຈັ່ງໃດເສື່ອ? ເສື່ອແດງໆ ອາດຈະປູນອນນະບໍ່? ໂດຍ ອັນນັ້ນບໍ່? ແມ່ເພັດເພິ່ນບໍ່ເຫັນ ເພິ່ນຄິດວ່າເຈົ້າເອົາໄປໃສ? ເພາະວ່າບ່າວສາລີມາຖ່າຍວານນີ້ເດ້. ໂດຍ ເອົາຕາກຢູ່ນອກ. ໂອ້ ວານນີ້ໄປຕາກບໍ່? ໂດຍ ໃນຫ້ອງນັ້ນແຫຼະ. ຄືເພິ່ນເອົາໄວ້ ເພິ່ນມັກຕາກທາງນີ້ ໃຫ້ພີ່ນ້ອງນີ້ ເພິ່ນມັກຕາກທາງຮົ້ວ ທາງຮົ້ວ ເພາະວ່າບາງເທື່ອລູກຫຼານຍ່ຽວໃສ່ເນາະ ມີນອກມີນ້ຳ ລູກນ້ອຍ ລູກນອນນຳເຮົາຫັ້ນແຫຼະ. ລູກນອນນຳ ເທື່ອກະປຽກ ເພິ່ນກໍເລີຍເອົາມາຕາກໄວ້ພີ່ນ້ອງ ບໍ່ໄດ້ເອົາໄປໃສດອກ. ແມ່ເພິ່ນກໍເປັນຫ່ວງ ຢ້ານເອົາໄປໃຫ້ຜູ້ອື່ນເລີຍບໍ່ໄດ້ໃຊ້ຫັ້ນນະ. ເສື່ອນ້ຳມັນນີ້ຊິໄດ້ປູໃຫ້ເພິ່ນຢູ່ບໍ່? ຍັງບໍ່ທັນເປັນນ້ຳ ມັນປູມັນປຽກ. ໂອ້ ຍັງເປັນນ້ຳຢູ່ບໍ່? ມັນອາຍຮ້ອນເນາະ. ກໍຂ້ອຍຄິດວ່າປະໃຫ້ມັນຖືກລົມ ໃຫ້ລົມເຂົ້າ ຄ້າຍໆວ່າໃຫ້ອາກາດມັນເຂົ້າກ່ອນ. ໂດຍ ປະມານທິດສອງທິດພຸ້ນລະ ເກືອບເປັນເດືອນພຸ້ນແຫຼະ ຄ້າຍໆວ່າໃຫ້ມັນມີອາກາດຖ່າຍເທ ຈົນມັນແຫ້ງແລ້ວ ເຫື່ອມັນກໍຊິໜ້າຈະເບິດນະ ຂ້ອຍຄິດວ່າ. ໂດຍ ແຕ່ວ່າກໍບໍ່ໄດ້ໃຫ້ໃຜດອກເນາະ. ໂດຍ ເອົາໄວ້ໃຊ້ຫັ້ນແຫຼະ. ບ່າວສວນບໍ່ໄດ້ໃຫ້ໃຜ. ແມ່ເດີ ບ່າວສວນ ຊີ້ແຈງໃຫ້ເພິ່ນຟັງແດ່ ນີ້ແຫຼະ. ບ່າວນົງກັບເພິ່ນກໍຖາມ ເຂົາ ໂດຍ ບໍ່ເຫັນເຮົາຕາກ ເປັນສາດ ເຮົາກໍຍັງບໍ່ທັນໄດ້ປູ ປູໄວ້ ແຕ່ມັນບໍ່ມີອາກາດອັນນັ້ນເນາະ ມັນປຽກລຸ່ມ ມັນປຽກທາງລຸ່ມ ມັນຊຶມເນາະ ມັນຊຶມ ເຫື່ອມັນອອກເນາະ. ໂດຍ ຂອບຄຸນຫຼາຍໆ ຂໍໂທດຂໍອະໄພຫຼາຍໆກັບບ່າວສາລີ ວານນີ້ບ່າວສວນບໍ່ໄດ້ຢູ່. ໂດຍ ໄປຊື້ຢາໃຫ້ລູກ ກັບບ່າວແສນໃຫ້ເງິນນຳແມ່ບັກກິນມາຊື້ຕີລົດຖີບ ຢາແດ່. ບ່າວສວນກໍບໍ່ສະບາຍປານໃດ. ໂອ້ ຫວັດໆ ພໍດີຢູ່ບໍ່ມ່ວນ ໄຂ້ແລ້ວອັນນີ້. ກໍບໍ່ໄດ້ວ່າແຮງດອກ ເປັນໄອເປັນໄຂ້ ພໍດີຢູ່ບໍ່ມ່ວນ ປອດໆແປດໆ ອາກາດປ່ຽນແປງນະພີ່ນ້ອງ. ເລື່ອຍເພິ່ນນີ້ເຂົ້າຄັກອີ່ຫຼີເນາະ. ເອົາ ໄປພີ່ນ້ອງ ກະຊີ້ແຈງຕາມທີ່ບ່າວນົງຖາມມາໃຫ້ແດ່ເດີ ວ່າເພິ່ນບໍ່ເຫັນເສື້ອຊ້ອນ ເສື້ອ ໃຫ້ບ່າວນົງໄປເບິ່ງເສື້ອນອນປະ. ໄປຊະ ໄປ ໄປຊີ້ແຈງອີກ ໄປໃຫ້ເພິ່ນເບິ່ງຄັກໆກ່ອນນະ. ລົມແຮງອີ່ຫຼີພີ່ນ້ອງ. ໂອ້ຍ ບ່າວນົງບໍ່ມີໄມ ສຽງດັງແບບນີ້ລົບກວນແຮງ ຂໍອະໄພຫຼາຍໆ. ນີ້ເປັນໄຂ້ເດ້ນີ້ພີ່ນ້ອງ. ໂດຍ ເປັນໄຂ້ເດ້ນີ້ເນາະ. ສະບາຍ ເດັກນ້ອຍເປັນໄຂ້ ເຮົາເບິ່ງຕາກໍຮູ້ແລ້ວວ່າ ນີ້ແຫຼະຈະນອນ. ເອົານອນຫຼານນອນ ບໍ່ເປັນຫຍັງ ເປັນໄຂ້ນອນພັກຜ່ອນນີ້ເດ້ແມ່. ບໍ່ໄດ້ໄປໃສດອກບ່າວ. ນ້ອງເອີຍ ນີ້ກູ້ໄວ້. ເພິ່ນກູ້ໄວ້ໃຫ້ພີ່ນ້ອງ. ໂດຍ ສາມຜືນ ສອງຜືນນີ້ ສາມນີ້ ສີ່ຕຸລຸ່ມ ສີ່ຕຸລຸ່ມ. ຈະໄດ້. ເພິ່ນບໍ່ໄດ້ເອົາໄປໃສ ກິນປູ ປູເອົາແຕ່ຕົວນີ້ແຫຼະ ບ່ອນເຮັດຢູ່ເຮັດກິນ ບ່ອນກິນເຂົ້າກິນນ້ຳກໍບໍ່ປູ. ປູເອົາແຕ່ແຖວນີ້ ປູແຕ່ໝ່ອງຊິນອນນີ້ເນາະ. ໂດຍ ເພາະວ່າພໍຄັນໝ່ອງນີ້ກໍບໍ່ປູເນາະ. ໂດຍ ເອົາແຕ່ນີ້ ສາດກໍຄືເກົ່າ ບ່າວສາລີ ບ່າວແສນ. ໂດຍ ໂດຍ. ຂອບຄຸນຫຼາຍໆ. ໂດຍ ເພິ່ນກໍເປັນຫ່ວງແຫຼະ ມາຊ່ອຍໃຫ້ບ່າວສວນຢູ່ສະໜຸກ ໄດ້ຜ້າຫົ່ມ ໄດ້ໝອນ ໂດຍ ເຮົາຊົ່ວ ແລະ ເພິ່ນແນະນຳ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ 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 ເອົ້າ ໄປພີ່ນ້ອງ ມື້ນີ້ກະ ອັນນີ້ກໍນອນບໍ່ສະບາຍ ຫຼານນ້ອຍເພິ່ນບໍ່ສະບາຍ ຜູ້ໄປໂຮງຮຽນກັບທ້າວກິມນັ້ນແຫຼະ ເຮົາເປັນຜູ້ໃຫຍ່ກໍຮູ້ແລ້ວແຫຼະວ່າເດັກນ້ອຍເປັນໄຂ້ ແຄ່ເບິ່ງຕາກະແບບເຍິ້ມໆ ເມື່ອຍຢາກນອນນະເພິ່ນ. ເອົ້າ ພັກຜ່ອນລອຍ ກິນນ້ຳຫຼາຍໆເດ້. ອັນນີ້ກໍລະວັງເປັນໄຂ້ເດ້ແຫຼະ ຢ່າຕາກແດດເດີ ຕອນແລງໆ. ເບິ່ງໃນລົມໄປພີ່ນ້ອງ ໂອ້ ໂຢ ໂຢ ລົມແຮງອີ່ຫຼີ ໂອ້ຍ ແຮງທີ່ເຮືອນບ່າວສວນນີ້ກໍບໍ່ຈັກ ເພາະເຮືອນບ່າວສວນມັນສູງ. ມັນແປນແບບ ມັນແປນໄປພີ່ນ້ອງ ທາງນີ້ມັນເປັນທົ່ງນາ ລົມກໍເລີຍຫຼວງແຮງ ແຖມລົມມັນມາຕາມຖະໜົນ ມັນຊັດມາຊີ້ເລີຍ ເປັນຈັ່ງໃດລະພີ່ນ້ອງ ປາດໂທ້ ນີ້ເພິ່ນກະໃຫ້ເພິ່ນຕອກໄວ້ແຫຼະ ຫາເພິ່ນຕອກໄວ້ ແລ້ວບັດນີ້ບາງເທື່ອ ເປັນວັດເນາະ ແອບໆໄດ້ເຮັດໄປ ໃຫ້ເຫື່ອອອກ ວັດຈັ່ງຊິເຊົາ ຕາຍບ່າວສວນ ບ່າວນົງ ຕາຍ ເປັນວັດບໍ່ມ່ວນວ່າຊັ້ນເນາະ. ແມ່ນຢູ່ ເປັນວັດພໍດີບໍ່ມ່ວນໃນກະໂຕເນາະ. ເອົາ ບໍ່ເປັນຫຍັງ ສູ້ຕໍ່ໄປ ມັນເປັນຈັ່ງຊີ້ແຫຼະ ຍາມນີ້ຜູ້ໃດພູມຕ້ານທານບໍ່ແຂງແຮງກໍຊິອອດໆແອດໆ ຂະໜາດແຂງແຮງກໍຍັງເປັນໄປພີ່ນ້ອງ. ອັນນີ້ຖ້າຜູ້ໃດອັນນັ້ນກໍຊິຮູ້ດີດອກ ໂລກອັນນີ້ມັນຮອດຍາມນີ້ແລ້ວມັນຊິເປັນໂລດ ເປັນໄຂ້ ເປັນຫວັດ ເປັນໄອນະ. ໂອ້ ໂຕ ຖືວ່າຄັກຢູ່ຄົວເພິ່ນແມ່ພີ່ນ້ອງ ໃຫ້ເພິ່ນຕີໄມ້ໄວ້ ຕີໄວ້ແລ້ວບັດນີ້ ຊ່ຳສາດສັງກະສີມາກໍຊິໄດ້ແອ້ມເລີຍນະ ແອ້ມເລີຍ. ແລ້ວບັດນີ້ບາງເທື່ອບໍ່ມີ ບ່າວແສນເພິ່ນກໍຊື້ຜ້າເຫ້ຍແບບນັ້ນເນາະ ຜ້າເຫ້ຍມາແອ້ມ. ມື້ນີ້ກໍບໍ່ສະບາຍປານໃດ ເຮັດກໍບໍ່ເຕັມທີ່ແລ້ວບໍ່ນ້ອງເອີຍ. ມື້ນີ້ກໍບໍ່ສະບາຍປານໃດເນາະ. ໂດຍ ອາກາດແຮງ ອາກາດລົມແຮງ. ແມ່ນຢູ່ ລົມແຮງ. ບ່ອນເຈົ້າກົກໄມ້ຫຼາຍ ບ່ອນເຮົາບໍ່ມີກົກໄມ້ເດ້. ເນາະ ແມ່ນຢູ່ ແຖວຂ້ອຍມີຕົ້ນໄມ້ ມັນກໍເລີຍບໍ່ຢາກແຮງປານໃດລົມ. ແຖວນີ້ມັນບໍ່ມີ ຊັດມາ ຊັດມານະ ປະ ແຖມສູງພ້ອມ. ເອົາ ເຮັດເທື່ອລະໜ້ອຍກໍໄດ້. ຊິໄດ້ພັກ ເຮັດເທື່ອລະໜ້ອຍ ຊ່ຳສາສັງກະສີມາ. ຂ້ອຍກໍຍັງຊິເມືອລຸຍຫ້ອງນ້ຳອີກຢູ່ນີ້ ປັບພື້ນດິນໃຫ້ມັນໄດ້. ເຊົ້ານີ້ກໍປັບຕັ້ງແຕ່ 4 ໂມງເຊົ້າ. ເພິ່ນເອົາມາຄົບແລ້ວຂອງມະນຸງ. ຄົບແລ້ວ ແມ່ເພິ່ນຊ່ອຍຄົບແລ້ວ. ອັນນີ້ກໍຂໍມົກຂອບໃຈ ຂອບພະຄຸນແມ່ຫຼາຍໆ. ເອົ້າ ບ່າວສວນກໍດີ ໂດຍ ດີໃຈນຳ. ໂດຍ ດີອົກດີໃຈນຳບ່າວນົງນີ້ເນາະ. ໂດຍ ມື້ໜ້າໃຊ້ບໍລິການໄດ້ເລີຍຫ້ອງນ້ຳຂ້ອຍ. ຍ່າງຜ່ານເຮືອນຢາກເຂົ້າຫ້ອງນ້ຳ ແວ່ເຂົ້າໄປເລີຍ. ຂ້ອຍຊິເປີດເປັນຫ້ອງນ້ຳສາທາລະນະ ຢ້ານໄດ້ບຸນຫຼາຍ. ກ່ອນເຂົ້າ ເຮົາກໍຢາກປູແບບມັນປຽກ ແລ້ວມັນມັກມື່ນ. ໂອ້ ມັນມັກລົ້ມ. ນ້ອຍ ໆ ລູກນ້ອຍເນາະ. ໂດຍ ມັກລົ້ມ ມັກລາກ ມັກລົ້ມ ວ່າມັນເປັນມື ອັນມັນເປັນ ນ້ຳເນາະ ນ້ຳ. ຖ້າເປັນກະໂຫຼນີ້ແຮງຄັກເລີຍແຫຼະ ແຮງມື່ນງ່າຍ. ເອົາ ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກໍຊິໄດ້ອຳລາພາຈາກພຽງເທົ່ານີ້ກ່ອນເດີ. ຕ້ອງໄດ້ເວົ້າແຮງໆ ລົມແຮງໂພດ ລົມກໍລົມແຮງໆ. ມື້ນີ້ຂໍກ່າວຄຳວ່າສຳບາຍດີ.